ແນວຄິດລະຫວ່າງຄົນຈົນກັບຄົນລວຍ. ພໍ່ຄ້າເລືອກຂາຍເອົາກຳໄລອັນລະ 10,000 ແຕ່ຂາຍໄດ້ມື້ລະ 100 ອັນ. ນັກທຸລະກິດເລືອກຂາຍເອົາກຳໄລ 5,000 ແຕ່ຂາຍໄດ້ມື້ລະ 1,000 ອັນ. ນັກລົງທຶນເລືອກຂາຍເອົາກຳໄລອັນລະ 1,000 ແຕ່ຂາຍໄດ້ 100,000 ອັນຕໍ່ວັນ. ແມ່ຄ້າຍອມຢືນຂາຍເຄື່ອງມື້ລະ 8 ຫາ 9 ຊົ່ວໂມງ ເພື່ອລາຍໄດ້ມື້ລະ 4 ຫາ 5 ແສນ ຫຼືວ່າ 2 ຫາ 3,000 ບາດຕໍ່ມື້. ແຕ່ນັກທຸລະກິດຈ້າງຄົນອື່ນເພື່ອຈະມາຂາຍໃຫ້ເຂົາ ເຖິງເຂົາຊິເຫຼືອກຳໄລພຽງແຕ່ 2 ຫາ 3 ແສນ ຫຼືວ່າ 1,000 ບາດກໍຕາມ ເພື່ອພວກເຂົາຈະໄດ້ມີເວລາໄປເປີດສາຂາໃໝ່ ບໍ່ວ່າຈະເປັນສາຂາທີສອງ ທີສາມ ແລະ ທີສີ່ ແລະ ອື່ນໆ. ເຖິງວ່າພວກເຂົາຈະໄດ້ມີລາຍໄດ້ໜ້ອຍແຕ່ລະສາຂາກໍຕາມ, ແຕ່ພວກເຂົາກໍຍັງມີຫຼາຍໆສາຂາທີ່ຊ່ວຍກັນຫາເງິນເພື່ອພວກເຂົາ. ນັກລົງທຶນຍອມເສຍສະຫຼະເງິນອັນມະຫາສານໃຫ້ແກ່ກັບການລົງທຶນ ແລະ ການຈ້າງງານໃຫ້ແກ່ກັບນັກບຸກຄະລາກອນທີ່ມີສີມື ແລະ ການສ້າງແບຣນເພື່ອຂະຫຍາຍສາຂາໄປທົ່ວໆໂລກ. ພໍ່ຄ້າພາລູກໄປສະໝັກວຽກ ຫຼືວ່າສະໝັກຮຽນ, ປິດຮ້ານຂາດລາຍໄດ້. ນັກທຸລະກິດສັ່ງວຽກຈາກຜູ້ຈັດການ. ນັກລົງທຶນນັ່ງພັກຜ່ອນ ຫຼືວ່າໄປຫຼິ້ນ ແຕ່ກໍຍັງມີເງິນເຂົ້າບັນຊີ. ໂຣເບີດ ຄິໂຢຊາກິ ຜູ້ມີຊື່ສຽງໃນການຂຽນໜັງສືທີ່ປະສົບຜົນສຳເລັດຜູ້ໜຶ່ງ, ລາວໄດ້ເວົ້າວ່າ ຄົນຈົນອອກໄປເຮັດວຽກແຕ່ເຊົ້າຮອດຄ່ຳ ເພື່ອຈະໄດ້ເງິນມາລ້ຽງຊີບຕົວເອງ ຫຼືວ່າມາໃຫ້ຄອບຄົວ. ແຕ່ຄົນລວຍຍອມຈ້າງຄົນທີ່ເກັ່ງ, ຄົນທີ່ເປັນມືອາຊີບ ເພື່ອໃຫ້ພວກເຂົາມາຫາເງິນໃຫ້ເຂົາໃຊ້. ຄົນຮູ້ວ່ານັກທຸລະກິດປັດຈຸບັນຮຽນກໍບໍ່ຈົບ, ແຕ່ພວກເຂົາໄດ້ປະສົບຜົນສຳເລັດທາງດ້ານການເຮັດທຸລະກິດຕ່າງໆ. ເລື່ອງນີ້ກໍສອນໃຫ້ຮູ້ວ່າ ການປ່ຽນຈາກພໍ່ຄ້າໄປເປັນນັກທຸລະກິດບໍ່ແມ່ນເລື່ອງຍາກ. ບໍ່ຈຳເປັນຕ້ອງປ່ຽນອາຊີບ ຫຼືວ່າປ່ຽນແປງອີ່ຫຍັງເລີຍ, ພຽງແຕ່ພວກເຮົາແປງຄວາມຄິດຂອງຕົນເອງ. ຊີວິດເຮົາບໍ່ສາມາດປ່ຽນແປງອີ່ຫຍັງໄດ້ເລີຍ ຖ້າຫາກເຮົາຍັງມີຄວາມຄິດເດີມໆ ຫຼືວ່າຄວາມຄິດແບບເກົ່າບໍ່ມີການພັດທະນາ. ຖ້າເຮົາຍັງມີຄວາມຄິດແບບເດີມໆ, ຊີວິດເຮົາກໍຈະບໍ່ມີສິ່ງທີ່ປ່ຽນແປງ ຫຼືວ່າພັດທະນາອີ່ຫຍັງເລີຍ. ຂ້ອຍເອງກໍບໍ່ແມ່ນນັກທຸລະກິດ, ແຕ່ກໍເຊື່ອວ່າຫາກເຮົາມີຄວາມພະຍາຍາມ ແລະ ຕັ້ງໃຈ, ເພາະວ່າທຸກຄົນປະສົບຜົນສຳເລັດໄດ້ທຸກຄົນ ຫາກມີຄວາມພະຍາຍາມ. ບໍ່ວ່າເຮົາຈະເປັນຄົນທຸກ ຄົນຈົນ ຫຼືວ່າຄົນບໍ່ມີ, ຫາກເຮົາພະຍາຍາມ ຫຼືວ່າເຮັດທຸກສິ່ງໃຫ້ດີທີ່ສຸດ ແລະ ທຸກຢ່າງຈະປະສົບຜົນສຳເລັດເອງ.